ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນທຸກທ່ານ ພົບພໍ້ກັນຄືເກົ່າຄືເດີມພີ່ນ້ອງ ກັບຊ່ອງພໍດີແທັກເນາະ. ມື້ນີ້ຊິມາອັບເດດເຂົ້ານາຫວ່ານ ວ່າມັນສ່ຳໃດແລ້ວ. ເຮົາກໍໄດ້ປະມານ 20 ກວ່າວັນເນາະ ລຸ້ນນີ້ນຳຫຼັງໝູ່ໃນໄຮ່ນີ້ນະ. ເຮົາຫວ່ານໄຮ່ນີ້ແລ້ວ ຈັ່ງໄດ້ເມືອຫວ່ານຢູ່ບ້ານ. ທາງເຂດສາຍໄຟນີ້ 3 ສັບດາແລ້ວ 20 ກວ່າມື້ແລ້ວ. ອັນນີ້ນະ ໄດ້ 14 ມື້ນີ້ ກ້າເຮົານີ້ ໄດ້ 14 ວັນແລ້ວ. ຖືກະວ່າໄວເຕີບເນາະ ມັນຍາວແລ້ວເດ້. ຝົນຕົກມານີ້ກໍພໍດຳພຸ້ນແລ້ວ. ອັນນີ້ກໍທ້ອງຟ້າກໍຄຶ້ມໆເນາະພີ່ນ້ອງ ຢ້ານມາຢູ່ຝົນ. ອັນນີ້ໄດ້ຢູ່ 20 ກວ່າມື້ນີ້. ຄັກບໍ່ພີ່ນ້ອງ? ງາມ ຂຽວງາມເລີຍເນາະ. ປີແລກທີ່ເຮັດນາຫວ່ານ. ເຮົາສີດຢາຄຸມຫຍ້າໄດ້ຫຼາຍມື້ແລ້ວແຫຼະ ຫາກຢານະ ບໍ່ແມ່ນຂອງຫວຽດເດ້ພີ່ນ້ອງ ຂອງໄທ. ຄັກຢູ່ເດ້ ຖືວ່າຄັກຢູ່ເນາະ. ແຕ່ວ່າຈັກຊິໄດ້ຜົນບໍ່ໄດ້ຜົນ ຢາຄຸມມັນນະກະ ແຕ່ວ່າໝູ່ວ່າມາສີດ ເຮົາກໍມາສີດໂລດ ວ່າຄຸມຫຍ້າບໍ່ໃຫ້ຫຍ້າໃຫຍ່ວ່າຊັ້ນ. ບໍ່ແມ່ນວ່າຄຸມບໍ່ໃຫ້ເກີດດອກ ບໍ່ໃຫ້ຫຍ້າໃຫຍ່. ຕອນຄຸມບໍ່ໃຫ້ເກີດນະ ຄຸມມັນ ເພິ່ນຄຸມແກ່ນຫຍ້ານະ ຄຸມໄປແລ້ວເທື່ອໜຶ່ງ ຕັ້ງ 3 ວັນນະ ຈັ່ງມາຄຸມ. ເຂົາເຈົ້າພາກັນເຮັດແບບນັ້ນຫວາ ເຮົາກໍມາເຮັດແບບເຂົາເຈົ້າ 3 ມື້ແລ້ວມາຄຸມ. ບາດນີ້ 10 ກວ່າວັນແລ້ວມາຄຸມອີກ ມາຄຸມຫຍ້າໂຕມັນເກີດຂຶ້ນມາແລ້ວບໍ່ໃຫ້ມັນໃຫຍ່. ແຕ່ວ່າມັນກໍຍັງເກີດຄືເກົ່າຫັ້ນແຫຼະ. ຕະກ້າສາມຕານີ້ ຝົນມານີ້ໃສ່ຜຸຍກໍໄດ້ດຳແລ້ວ. ແຖວນີ້ກໍງາມຢູ່ເດ້ພີ່ນ້ອງ ແຖວບ່ອນເຮົາເຮັດໝາກໂມນີ້. ໂອ້ ຫຍ້າມັນບໍ່ໄດ້ນ້ອຍເດ້ພີ່ນ້ອງ ຫຍ້າເຄືອບັກໃຫຍ່ເລີຍ. ກຳລັງແຕກກໍເນາະ ກຳລັງງາມພີ່ນ້ອງເອີຍ. 20 ກວ່າມື້ ຖ້າແມ່ນກ້າກໍກຳລັງນະ ຄັນແມ່ນເປັນກ້າກໍພໍດີຖອນລຸກດຳເລີຍ ແບບດຳລົງໄປກໍພໍດີຕິດ ແຕກກໍຂະໜາດ. ຜູ້ເຂົາເຈົ້າລົງຫຼົກຫຍ້າພີ່ນ້ອງ ຈ້າງຄົນລົງຫຼົກຫຍ້ານາຫວ່ານສອງມື້ແລ້ວ. ມື້ວານນີ້ຫ້າຄົນ ມື້ນີ້ໄດ້ຫົກຄົນ. ນາຜູ້ໃຫຍ່ບ້ານ ນາລຸງແບ້. ງາມໆ ພີ່ນ້ອງ ງາມຢູ່ ສວຍງາມ. ຖືວ່າທຳມະດາເນາະ ຊ່ຳນີ້. ແຕ່ວ່ານາຢູ່ບ້ານບໍ່ຢາກອອກພີ່ນ້ອງ ບໍ່ອອກ. ຫວ່ານຂະໜາດໝົດເຂົ້າຫົກສອບພຸ້ນໃດ໋ ເຂົາປູກ ເອົາເມືອຫວ່ານນະ ເອົາຂອງເຮົາເມືອກະສາມສອບ ເມືອເອົານຳເຖົ້າແມ່ກະສອງສອບ ໝົດຫ້າສອບເນາະ. ແຕ່ວ່າຍັງໄຮ່ໜຶ່ງບໍ່ໄດ້ຫວ່ານ ລືມຈຸເພິ່ນ ນ້ອງສາວລືມຫວ່ານ ນ້ອງສາວກັບແມ່ດີແທັກ. ຕົວນີ້ສອງໄຮ່ນີ້ໄດ້ເດືອນກວ່າແລ້ວ ເຂົ້ານະ ສອງໄຮ່ໃຫຍ່ ງາມເດ້ພີ່ນ້ອງ ງາມ ຂຽວ. ຝົນມາອີກ ບາດນີ້ກໍໃສ່ອັດຜຸຍອັດນ້ຳເນາະ ໃສ່ຜຸຍອັດນ້ຳ. ເລາະນ້ຳນະ ເລາະນ້ຳ ແລະ ເລາະເຂົ້າພີ່ນ້ອງ. ຝົນມາກໍໄດ້ ຖອນຫຍ້າໄປນຳ. ລົກເຂົ້ານາຫວ່ານ ນາພໍ່ໃຫຍ່ແບ້. ສອງ ສີ່ ຫົກຄົນ ວານນີ້ກໍຫົກ. ບໍ່ໄດ້ດຳກໍໄດ້ລົກຫຍ້າຄືແນວນີ້ແຫຼະ. ບໍ່ເບິ່ງບໍ່ແຍງມັນກໍບໍ່ງາມເນາະ ເຂົ້າກໍໄດ້ ຕ້ອງດູແລມັນນຳ. ຕົ້ນໝາກຕັງກົບກໍຕັ້ງໃຫຍ່ໄວຂະໜາດພີ່ນ້ອງ ປູກປີແລ້ວ ມາປີນີ້ຊົນຮົ່ມໄດ້ແລ້ວ ຖືວ່າໃຫຍ່ໄວເຕີບ. ເອົາລົງໄປປູກຢູ່ບ່ອນຄອກໄກ່ພຸ້ນ ໃຫ້ເປັນຮົ່ມໃຫ້ໄກ່ ແລ້ວບໍ່ຕິດ. ຕົ້ນໜຶ່ງຕິດ ມັນເອົາຂີ້ໝູໄປໃສ່ ຕາຍຊ້ຳ. ຂຶ້ນມາແຕ່ເລາະເບິ່ງເຂົ້າ ໄປເລາະຫາເຫັດກັບແມ່ດີແທັກ ບໍ່ໄດ້ພໍດອກ ລົກຫຍ້າ ຖອນຫຍ້ານຳ.